ການທ່ອງທ່ຽວຜະຈົນໄພກາຍເປັນຈຸດດຶງດູດໃໝ່ຂອງແຂວງເລີມດົງ. ໃນຊ່ວງລະດູການທ່ອງທ່ຽວລະດູຮ້ອນ, ນອກຈາກອາກາດທີ່ເຢັນສະບາຍ ແລະ ທິວທັດທຳມະຊາດທີ່ສວຍງາມຂອງເມືອງດາລາດ ແຂວງເລີມດົງແລ້ວ, ທ້ອງຖິ່ນນີ້ຍັງກຳລັງດຶງດູດນັກທ່ອງທ່ຽວດ້ວຍກິດຈະກຳຜະຈົນໄພທີ່ຫຼາກຫຼາຍຕື່ມອີກ ເຊັ່ນ ການປີນໄຕ່ນ້ຳຕົກຕາດ, ຍ່າງປ່າ, ປີນພູ ໄປຈົນເຖິງການບິນພາຣາບິເຕີ. ເຊິ່ງກິລາຜະຈົນໄພນີ້ໄດ້ກາຍເປັນຜະລິດຕະພັນການທ່ອງທ່ຽວທີ່ເຕີບໂຕໄວທີ່ສຸດໃນທ້ອງຖິ່ນ. ສຳລັບນັກທ່ອງທ່ຽວຫຼາຍຄົນເມື່ອມາຢ້ຽມຢາມນະຄອນດາລາດເປັນຄັ້ງທຳອິດ, ການປີນໄຕ່ນ້ຳຕົກຕາດ ແລະ ເດີນປ່າສຳຫຼວດພູເຂົາ ແມ່ນກິດຈະກຳທີ່ຖືກເລືອກເປັນອັນດັບຕົ້ນໆຕະຫຼອດການເດີນທາງຂອງຜູ້ເຂົ້າຮ່ວມກິດຈະກຳ. ຕ້ອງໄດ້ຜ່ານຫຼາຍດ່ານທ້າທາຍ ເຊັ່ນ ການປີນໄຕ່ນ້ຳຕົກຕາດ, ລອຍນ້ຳ, ຍ່າງປ່າ ແລະ ປີນພູ, ລ້ວນແຕ່ຕ້ອງການຄົນທີ່ມີສຸຂະພາບແຂງແຮງ, ມີຄວາມອົດທົນ, ແຕ່ຄວາມອິດເມື່ອຍພັດໄດ້ກາຍເປັນປະສົບການທີ່ໜ້າຈົດຈຳ ແລະ ດຶງດູດນັກທ່ອງທ່ຽວຫຼາຍທີ່ສຸດ. ນາງ ຟາມ ວຽນເຟືອງມີ ນັກທ່ອງທ່ຽວຈາກນະຄອນໂຮຈິມິນ ໄດ້ໃຫ້ສຳພາດວ່າ, ນ້ອງໄດ້ເຂົ້າຮ່ວມກິດຈະກຳໄຕ່ນ້ຳຕົກຕາດ, ທ້າທາຍເຊືອກສູງ, ຍ່າງປ່າ, ຂຶ້ນຍອດພູ ແລະ ມື້ນີ້ແມ່ນນ້ອງໄດ້ມາບິນຄວາມສູງຈາກພາຣາມິເຕີ. ດ້ວຍພູມປະເທດທີ່ເປັນເຂດພູດອຍ ແລະ ມີລະບົບນ້ຳຕົກຕາດທີ່ອຸດົມສົມບູນ, ດາລາດຈຶ່ງມີຈຸດແຂງໃນການພັດທະນາກິດຈະກຳກາງແຈ້ງ. ໃນຂະນະທີ່ແນວໂນ້ມການທ່ອງທ່ຽວແບບສຳຜັດປະສົບການກຳລັງເຕີບໂຕ, ກິລາຜະຈົນໄພກໍໄດ້ກາຍເປັນທາງເລືອກຂອງນັກທ່ອງທ່ຽວໜຸ່ມສາວ, ນັກທ່ອງທ່ຽວຕ່າງປະເທດ ແລະ ກຸ່ມລູກຄ້າທີ່ມີການໃຊ້ຈ່າຍສູງ. ພາຍໃນ 6 ເດືອນ ປີ 2026 ແຂວງເລີມດົງໄດ້ຕ້ອນຮັບນັກທ່ອງທ່ຽວບັນລຸເຖິງ 11.9 ລ້ານເທື່ອຄົນ, ເພີ່ມຂຶ້ນ 18% ຖ້າທຽບໃສ່ໄລຍະດຽວກັນຂອງປີກ່ອນ. ສ່ວນກິດຈະກຳກິລາຜະຈົນໄພມີອັດຕາເຕີບໂຕສູງກວ່າພາບລວມຂອງອຸດສາຫະກຳການທ່ອງທ່ຽວ. ຫຼາຍບໍລິສັດລາຍງານວ່າມີຈຳນວນລູກຄ້າເພີ່ມຂຶ້ນເຖິງ 20%. ຄວາມນິຍົມຂອງການທ່ອງທ່ຽວແບບຜະຈົນໄພກຳລັງເປີດໂອກາດໃຫ້ແຂວງເລີມດົງພັດທະນາຜະລິດຕະພັນການທ່ອງທ່ຽວທີ່ເປັນເອກະລັກ ແລະ ສ້າງຈຸດເດັ່ນໃນການແຂ່ງຂັນກັບແຫຼ່ງທ່ອງທ່ຽວອື່ນໆຕື່ມອີກ.